ເອົາ ສະບາຍດີທຸກຄົນ, ຂ້ອຍ XL Gamer ມື້ນີ້ມານຳສະເໜີທຣິກເລັກໆນ້ອຍໆເນາະ ກ່ຽວກັບການສອນແຕ່ງຮູບ ນັ້ນກໍຄືການປ່ຽນສາກພື້ນຫຼັງ ບໍ່ວ່າຈະເປັນຮູບພາບຕ່າງໆ ສະຖານທີ່ຕ່າງໆທີ່ມີບ່ອນນິຍົມ ເຮົາກໍສາມາດໄປຖ່າຍຮູບກັນໄດ້ແບບສະບາຍ ທັງທີ່ຕົວຈິງເຮົານອນຢູ່ເຮືອນເສີຍ. ຂັ້ນຕອນການແຕ່ງກໍບໍ່ຍາກເນາະ, ຂ້າພະເຈົ້າໄດ້ຄັດຈ້ອນມາພຽງແຕ່ 3 ນາທີປາຍເທົ່ານັ້ນ, ທຸກຄົນກໍສາມາດເຮັດໄດ້ດ້ວຍຕົນເອງ. ເອົາ ຊັ້ນໄປຮັບເບິ່ງຮັບຊົມກັນເລີຍ. ເອົາ ກ່ອນອື່ນຂ້າພະເຈົ້າຈະພາໄປດາວໂຫຼດຮູບພາບກັນກ່ອນເນາະ, ເຊິ່ງເຮົາກໍເຂົ້າໄປທີ່ບຣາວເຊີຂອງເຮົາ ແລ້ວກໍໄປຄົ້ນຫາຮູບພາບຕາມສະຖານທີ່ຕ່າງໆທີ່ເຮົາຕ້ອງການນັ້ນໄດ້ເລີຍເນາະ. ຂ້າພະເຈົ້າຈະເລືອກເປັນຮູບປະຕູໄຊ ເປັນຂອງລາວເຮົາເອງ. ເອົາ ເມື່ອເຂົ້າມາມັນຈະໄດ້ໜ້າແບບນີ້ແລ້ວ, ເຮົາກໍຕ້ອງກົດໄປທີ່ Image ເນາະ ເປັນຮູບພາບ ແລ້ວກໍໄປເລືອກເອົາເລີຍຮູບພາບທີ່ເຮົາຕ້ອງການ ແລ້ວກໍບັນທຶກເຂົ້າເຄື່ອງເຮົາ. ບໍ່ມີຫຍັງຍາກເນາະ. ວິທີການດາວໂຫຼດຮູບພາບກໍຄືພຽງແຕ່ກົດຄ້າງໄວ້ທີ່ບ່ອນຮູບ ແລ້ວກໍບັນທຶກເຂົ້າໃນໂທລະສັບເຮົາ ນີ້ເນາະ. ຕາມຮູບເລີຍ. ໂອເຄ ຖ້າວ່າເຮົາໄດ້ຮູບນັ້ນແລ້ວ ອອກຈາກໂປຣແກຣມເລີຍ ແລ້ວໄປເຂົ້າ PicsArt ເລີຍເນາະ ໂປຣແກຣມທີ່ເຮົາຈະຕົບແຕ່ງຮູບນັ້ນເນາະ. ເອົາ ເຂົ້າຕາມລູກສອນນັ້ນເລີຍ ໄປເອົາຮູບທີ່ເຮົາດາວໂຫຼດມາ ກໍຄືຮູບປະຕູໄຊ ຄືຮູບໂຕນີ້ເນາະ. ແລ້ວຂ້າພະເຈົ້າຈະມາປັບແສງໜ້ອຍໜຶ່ງ ເພາະວ່າຮູບໂຕນີ້ມັນຢາກມືດເນາະ, ປັບໃຫ້ມັນແຈ້ງໆຂຶ້ນກວ່າເກົ່າ. ຖ້າວ່າປັບໄດ້ແລ້ວກໍກົດຢືນຢັນໄປເລີຍ. ແລ້ວບັດນີ້ເຮົາມາເລືອກເອົາຮູບພາບຂອງເຮົາເອງເນາະ, ເຊິ່ງທຸກຄົນກໍໄປຖ່າຍຮູບຕົວເອງນັ້ນແຫຼະມາ ແລ້ວເອົາມາວາງໃສ່ນະ. ອັນນີ້ຂ້າພະເຈົ້າໄປເອົາຮູບຂອງຄົນອື່ນມາກ່ອນ. ໂອເຄ ເຂົ້າມາແລ້ວ ເຮົາກໍມາເລືອກຕັດອອກເນາະ ແລ້ວມາກົດເຂົ້າບ່ອນຮູບກາຄືຄົນນີ້ເນາະ. ແນ່ ມັນຈະຄຣອບໃຫ້ອັດຕະໂນມັດ ນີ້ ມັນຈະຄຣອບໃຫ້ເປັນສ່ວນຄົນ. ຖ້າວ່າມັນຄຣອບໃຫ້ບໍ່ເບິດເນາະ ເຮົາກໍມາແຕ້ມຄືນອີກເທື່ອໜຶ່ງ ສ່ວນທີ່ເຮົາຕ້ອງການນັ້ນເນາະ. ອັນນີ້ກໍຄືກະເປົາ ມັນບໍ່ຄຣອບກະເປົາ ຍ້ອນວ່າໂຕນີ້ມັນຄຣອບແຕ່ຮູບຄົນຢ່າງດຽວ. ແຕ່ວ່າອັນອື່ນເຮົາກໍຕ້ອງໄປເອົາມາຄືກັນ ແລ້ວກໍທາສີບ່ອນທີ່ເຮົາຕ້ອງການເລີຍ. ແຕ່ຕ້ອງພະຍາຍາມເອົາລະອຽດເນາະ ໂຕນີ້ກະ ໂອເຄ ເລື່ອນໆຫາບ່ອນໃດທີ່ມັນຈາງໆ ກໍຕ້ອງໄປເຕີມສີໃຫ້ມັນເຂັ້ມໆ ເພື່ອເຮັດໃຫ້ພາບອອກມາມັນຈະໄດ້ຄືທີ່ສຸດນະ. ໝູ່ກ້ອງຈຶ່ງໄດ້ເຊື່ອວ່າ ໂອ້ ມັນໄປແທ້ເດ້ນີ້ ນະຄອນຫຼວງນີ້ມັນໄປມື້ໃດເຮີ້ຍ. ແຕ່ຄວາມຈິງເຮົານອນຢູ່ເຮືອນ ຫຼອກເຂົາຫຼິ້ນ ຫຼອກເຂົາຫຼິ້ນເນາະ. ນີ້ຕ້ອງເກັບລາຍລະອຽດໃຫ້ໄດ້. ນັ້ນ ຖ້າວ່າເຮົາເກັບໂອເຄເນາະ ຜ່ານຮຽບຮ້ອຍແລ້ວ ກໍກົດບັນທຶກໄປເລີຍ. ນີ້ມັນຈະໄດ້ໜ້າຕາປະມານນີ້ຂຶ້ນມາ ແລ້ວເຮົາກໍມາເລືອກໂລດເນາະວ່າເຮົາຕ້ອງການວາງຢູ່ໃສ ຂະໜາດສ່ຳໃດ. ແຕ່ແນະນຳໃຫ້ເຮັດທີ່ຄືທີ່ສຸດເດີພີ່ນ້ອງເອີຍ, ໃຫ້ເອົາຮູບພາບທີ່ມັນໃກ້ຄຽງທີ່ສຸດ. ນີ້ ບໍ່ໃຫ້ມັນບັງປະຕູໄຊຫຼາຍເກີນໄປ ມັນຈະບໍ່ງາມ. ໂອເຄ ເອົາມາຢູ່ຈຸດນີ້ເນາະ. ເອົາ ບ່ອນນີ້ປະມານງາມໆແດ່ ທາງກາງມັນບັງ ເຫັນບໍ່? ເຮົາຕ້ອງເລື່ອນມາຂ້າງໆ ໃຫ້ມັນເຫັນວ່ານີ້ປະຕູໄຊ ກູມາຮອດແທ້ໆເດ້ພວກສູເອີຍ. ນີ້ເນາະ ໂອເຄ ຖ້າວ່າເຮົາໄດ້ຮຽບຮ້ອຍແລ້ວ ເຮົາກໍກົດຢືນຢັນໄປເລີຍ. ຂັ້ນຕອນເຮົາກໍຈະໃກ້ຈະຈົບແລ້ວເດ້ນີ້ເນາະ. ອັນນີ້ເຫັນບໍ່ ພາບມັນກໍຈະປະມານນີ້ພີ່ນ້ອງເອີຍ. ຄືເຮົາໄປຖ່າຍຮູບແທ້ໆ ທັງທີ່ຄວາມຈິງເຮົາຢູ່ບ່ອນອື່ນ ເຮົາຖ່າຍຢູ່ບ່ອນໜຶ່ງ. ນີ້ຈຸດດີຂອງເຮົາເນາະ. ໂອເຄ ຂັ້ນຕອນຂອງການຕົບແຕ່ງຮູບ ກະມີປະມານສ່ຳນີ້ລະພີ່ນ້ອງເອີຍ ແລະ ທຸກຄົນກໍໄປບັນທຶກໄວ້ເລີຍ ກໍຖືວ່າຈົບເນາະ. ເອົາ ພີ່ນ້ອງເອີຍ ຜູ້ໃດຫາກຖືກໃຈກໍຢ່າລືມກົດຕິດຕາມ ກົດໄລ້ ກົດແຊ ເພື່ອເປັນກຳລັງໃຈໃຫ້ແກ່ຜູ້ເຮັດຄລິບດ້ວຍເນາະ. ໂອກາດໜ້າໄວ້ເຈີກັນໃໝ່ ບາຍບາຍ.